ໂອ້ ອາຫານມື້ນີ້ເຮັດຫຍັງລະກິນເອີຍ? ໃສ່ກ່ອນເລີຍ ປາໂຕເລົາ ຈິລໍ ຂົ້ວຈິລໍ ພີ່ນ້ອງເອີຍ ຈົນພູນເລີຍ ເຕັມຖ້ວຍເລີຍ ແລ້ວກະໃສ່ກັບຕຳໜໍ່ໄມ້ສົ້ມ ເຂົ້າໜຽວແຊບໆ ຈິລໍຊື້ນຳເຂົາເຈົ້າມື້ວານນີ້ ບໍ່ໄດ້ໄປຫາ ພີ່ນ້ອງເອີຍ ບໍ່ມີເວລາໄປຫາ ກໍເລີຍຊື້ນຳເຂົາເຈົ້າ 50,000 ກີບຕໍ່ 100 ໂຕ 100 ໂຕຕໍ່ 50,000 ກີບ ພໍຊື້ຢູ່ ປະມານບໍ່ຮອດ 100 ບາດດອກ ພີ່ນ້ອງເອີຍ. ເປັນຈັ່ງໃດ ແຊບຢູ່ບໍ່? ຄືກິນນະຈຶ່ງ ຮະ? ຕຳໜໍ່ໄມ້ສົ້ມບ້ານເຮົາ. ເອົາ ຝາກເຖິງພີ່ນ້ອງບ້ານເຮົາເດີ ຜູ້ທີ່ໄປຢູ່ຕ່າງປະເທດເນາະ ຄິດຢາກອາຫານບ້ານເຮົາກໍເຂົ້າມາເບິ່ງຊ່ອງພູບ້ານນາພາເລາະນີ້ແຫຼະ. ແຕ່ລະມື້ແຕ່ລະວັນນີ້ຖືວ່າກິນອາຫານບ້ານນາເຮົາ. ມື້ວານນີ້ແກງໜໍ່ໄມ້ ມື້ນີ້ຄາບເຊົ້ານີ້ກໍກິນຈິລໍ. ນີ້ເມຍເຮົາລາວກິນກ່ອນແລ້ວ ຄືຊິຫິວເຂົ້າ ລາວກໍບໍ່ປາກຊ້ຳມື້ນີ້. ແຕ່ວ່າລາວມື້ນີ້ ຄືວ່າລາວໃສ່ຊຸດນີ້ ຄືວ່າຄືແດ່ເດ້.